ທັກທາຍສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ້. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວດຶກພາໄປເຊັ່ນເກົ່າເຊັ່ນເຄີຍເນາະ. ກະບ່າວດຶກຈະພາທຸກຄົນມາເບິ່ງຖຽງໄຮ່ຖຽງສວນຂອງອັນພີ່ນ້ອງຄົນຊົນເຜົ່າມົ້ງພີ່ນ້ອງເນາະ. ແລະກະບ່າວດຶກຢາກໃຫ້ທຸກຄົນໄດ້ຮູ້ວ່າ ເບິ່ງເຂົາເຮັດອັນຕູບສວນ ຫຼືວ່າຕູບໄຮ່ຫັ້ນນະ ຄືກັນໝົດພີ່ນ້ອງເນາະ. ນີ້ ເມື່ອກີ້ນີ້ກໍບ່າວນຶກກໍພັກຜ່ອນຢູ່ນີ້ພີ່ນ້ອງເນາະ. ອາກາດແບບເຢັນດີພີ່ນ້ອງເນາະ. ເພາະວ່າຖ້າເຮົາມຸງສັງກະສີນີ້ ຫຼືວ່າກະເບື້ອງມັນຈະຮ້ອນພີ່ນ້ອງເນາະ. ເພິ່ນກໍຈະມຸງຫຍ້າຄາເອົາພີ່ນ້ອງເນາະ. ນີ້ເຫັນບໍ່? ແບບນີ້ເນາະ ເຢັນດີ ນອນແບບສະບາຍ. ຝົນຕົກມາແບບນອນພີ່ນ້ອງເນາະ ນອນພັກຜ່ອນ ຄືຊິແບບບັນຍາກາດດີແຮງພີ່ນ້ອງເນາະ. ແລ້ວກະເບິ່ງແຕ່ລະຕູບແຕ່ລະຫຼັງຫັ້ນນະພີ່ນ້ອງເນາະ. ຕູບສວນເພິ່ນນະ ຄືກັນໝົດ ແບບຝາແຝດກັນເລີຍ. ເດີ ນີ້ ແລ້ວກະນັ້ນເດີ. ຕອນນີ້ບ່າວນຶກກຳລັງຢືນຢູ່ບ່ອນສູງໆຈັກໜ້ອຍແດ່ເນາະ. ແລ້ວກະເຫັນສວນເພິ່ນເນາະ ແລ້ວກະເປັນໄຮ່ຫັ້ນແຫຼະພີ່ນ້ອງເນາະ. ບາງທີກະເຂົາກະປູກເຂົ້າຫັ້ນນະ. ບາງຄົນກະປູກອັນມັນຕົ້ນພີ່ນ້ອງເນາະ. ນີ້ແມ່ນຕູບທີ່ອັນມັນຢູ່ແຄມທາງເນາະ ຢູ່ມໍ່ໆທາງ ກາງທາງພີ່ນ້ອງເນາະ. ເປັນເສັ້ນທາງໄປໝູ່ບ້ານຊົນເຜົ່າມົ້ງເນາະ. ຈະເປັນທາງແດງເດີ. ເວລາຝົນຕົກນີ້ ບາງບ່ອນກໍຈະມື່ນພີ່ນ້ອງເນາະ. ຖ້າເປັນຊາຍນ້ອຍໆ ຫີນນ້ອຍໆ ຈັ່ງຊີ້ກໍບໍ່ເປັນຫຍັງເນາະ. ເວລາຝົນຕົກກໍສະບາຍຢູ່ພີ່ນ້ອງເນາະ ມັນຈະບໍ່ມື່ນບໍ່ລື່ນເນາະ. ເນຍ ໜຶ່ງຕູບ ສອງ ສາມ ສີ່ ຫ້າ ພຸ້ນ ຫົກ ເຈັດ ແປດ ເກົ້າ 10 ແລະ 11 ເທິງພຸ້ນພີ່ນ້ອງເນາະ. ຕອນນີ້ບ່າວນຶກຢືນຢູ່ນີ້ຊື່ໆເນາະ ແລ້ວເຫັນອັນຕູບໄຮ່ຕູບສວນພີ່ນ້ອງຄົນຊົນເຜົ່າມົ້ງຫັ້ນນະ ເຫັນ 11 ຕູບພຸ້ນພີ່ນ້ອງເນາະ. 12 ພຸ້ນເດ້ ພຸ້ນ. ທຸກຄົນອາດຈະບໍ່ເຫັນພີ່ນ້ອງເນາະ ຊູມບໍ່ໄດ້ເນາະ. ແລ້ວກໍພຸ້ນເດ້ເນາະ ອູ້ ຢູ່ໄກແຮງພີ່ນ້ອງເນາະ. ຢູ່ນີ້ແບບບັນຍາກາດດີແຮງພີ່ນ້ອງເນາະ. ແລ້ວກໍຈະມີ ເຮົາຫຼຽວເບິ່ງພຸ້ນ ພູອັນ ເຂົາເອີ້ນວ່າພູດວນພີ່ນ້ອງເນາະ ພູດວນສູງໆ ແລ້ວກໍຈະຢູ່ໃນຈອມພູຫັ້ນ ຢູ່ໃນຈອມພູດວນຫັ້ນຈະມີອັນເປັນໜອງພີ່ນ້ອງເນາະ ເປັນບຶງຢູ່ຫັ້ນ. ແລ້ວກະແຕ່ກີ້ເພິ່ນວ່າມີຈັ່ງໃດວະ ຈະມີອັນເປັນງູຍັກ ຫຼືວ່າງູໃຫຍ່ຢູ່ຫັ້ນພີ່ນ້ອງເນາະ. ສະໄໝແຕ່ກີ້ ແຕ່ວ່າຕອນນີ້ໜ້າຈະບໍ່ມີແລ້ວພີ່ນ້ອງເນາະ. ມື້ນີ້ກະອາກາດກໍຈະເຢັນໆຈັກໜ້ອຍພີ່ນ້ອງ ເພາະວ່າຟ້າບົດເນາະ. ເຫັນບໍ່ ຟ້າບົດນີ້. ອັນນີ້ຈະເປັນເສັ້ນທາງທີ່ບ່າວນຶກມາເມື່ອກີ້ນີ້ພີ່ນ້ອງເນາະ. ບ່າວນຶກກໍຈອດລົດໄວ້ນີ້ ແລ້ວກໍມາພັກຜ່ອນຢູ່ນີ້ບຶດໜຶ່ງເນາະ. ພັກຜ່ອນລົດແດ່ ແລ້ວກໍບ່າວນຶກກໍຈະພັກຜ່ອນແດ່ເນາະ ມັນເດີນທາງໄກພີ່ນ້ອງເນາະ. ເສັ້ນນີ້ເປັນເສັ້ນທາງໄປຮອດບ້ານກາງ ບ້ານເມືອງພຽງເນາະ ເມືອງພຽງເນາະ. ຖ້າໄປນີ້ລາວຈະຊອດທາງເມືອງໄຊຍະບູລີພີ່ນ້ອງເນາະ. ອັນນີ້ຈະເປັນທາງລັດເນາະ ເປັນທາງລັດ. ນີ້ຈະເປັນສວນ ຫຼືວ່າໄຮ່ເພິ່ນໝົດເນາະ. ແຕ່ກະຢູ່ໃນເຂດນີ້ກໍຈະເປັນແຕ່ສວນ ຫຼືວ່າໄຮ່ຂອງອັນພີ່ນ້ອງຄົນຊົນເຜົ່າມົ້ງຫັ້ນນະພີ່ນ້ອງເນາະ. ແບບ ໂອ້ ເຫັນແລ້ວແບບຄິດຮອດອະດີດພີ່ນ້ອງເນາະ. ແຕ່ກະປັດຈຸບັນນີ້ກະຍັງມີຢູ່ ແຕ່ວ່າມັນບາງຄົນກະໜ້າຈະບໍ່ເຫັນຫັ້ນນະ. ຄົນທີ່ຢູ່ໃນໄກເນາະ ຜູ້ທີ່ເຄີຍຢູ່ໃນເຂດຊົນນະບົດເນາະ ເຄີຍເຮັດໄຮ່ເຮັດນາເຮັດສວນ ແລ້ວເພິ່ນໄປເຮັດວຽກຢູ່ໄກເນາະ ໄປຫາເງິນຫາຄຳຢູ່ໄກຫັ້ນ ແລ້ວບໍ່ໄດ້ກັບມາບ້ານເກີດເມືອງນອນຫັ້ນນະ. ບ່າວນຶກກໍຈະໃຫ້ທຸກຄົນໄດ້ເບິ່ງພ້ອມໆກັນເລີຍເນາະ. ຄືບັນຍາກາດດີແຮງພີ່ນ້ອງເນາະ. ແລ້ວກະມື້ນີ້ກະບໍ່ຄ່ອຍມີແດດຫຼາຍພີ່ນ້ອງເນາະ. ແລ້ວກະຈະມີອັນຄວາຍເພິ່ນປ່ອຍໄວ້ພຸ້ນພີ່ນ້ອງເນາະ. ຄວາຍເນາະ ກຳລັງກິນຫຍ້າຢູ່ພຸ້ນພີ່ນ້ອງເນາະ. ຄືວ່າຊ່ວງນີ້ແບບມິດຈີ່ລີພີ່ນ້ອງເນາະ ບໍ່ເຫັນອັນເພິ່ນມາເຮັດໄຮ່ຫັ້ນນະເນາະ ມີແຕ່ເພິ່ນເຮັດຕູບປະໄວ້ຊື່ໆ ແລ້ວກະໜ້າຈະບໍ່ຮອດຍາມມັນເທື່ອພີ່ນ້ອງເນາະ ບໍ່ຮອດຍາມເພິ່ນມາປູກເຂົ້າ ຫຼືວ່າປູກມັນຕົ້ນຫັ້ນນະ. ມັນຈະມີຊາຍພູນີ້ພີ່ນ້ອງເນາະ ເຮົາ ບ່ອນທີ່ບ່າວນຶກມາເມື່ອກີ້ແມ່ນເພິ່ນໄຖໝົດພີ່ນ້ອງເນາະ ຈະເປັນສວນ ຫຼືວ່າສວນມັນຕົ້ນ ເປັນດິນຂອງຊົນເຜົ່າຍວນເນາະ ຢູ່ເບື້ອງນັ້ນພີ່ນ້ອງເນາະ. ມາເບື້ອງນີ້ແມ່ນຈະເປັນໄຮ່ເປັນສວນຊົນເຜົ່າມົ້ງໝົດພີ່ນ້ອງເນາະ. ໂອ້ຍ ຈະເປັນທາງແດງ ແຕ່ວ່າເພິ່ນຍັງເຮັດຮ່ອງລະບາຍນ້ຳພີ່ນ້ອງເນາະ ແບບເພິ່ນເອົາປູນເຮັດຢ່າງດີໄດ໋ພີ່ນ້ອງເນາະ ດີແຮງເນາະ. ກໍ່ໂດຍປູນຊາຍພີ່ນ້ອງ ເຫັນບໍ່? ນີ້ຮ່ອງລະບາຍນ້ຳນີ້. ດຽວຈະພາທຸກຄົນເລາະໃນສວນນີ້ເບິດໜຶ່ງກ່ອນເນາະ. ພຸ້ນກະຕູບໜຶ່ງພີ່ນ້ອງເນາະ. ດຽວບ່າວນຶກພາທຸກຄົນຂຶ້ນໄປນັ່ງຢູ່ພຸ້ນວ່າມັນຊິມີລົມພັດມາເຢັນດີບໍ່ເນາະ. ແລ້ວກະເຂດນີ້ກໍມີອັນຕົ້ນໝາກຄໍພີ່ນ້ອງເນາະ ຕົ້ນໝາກຄໍຢູ່ພຸ້ນ ເຫັນບໍ່? ທຸກຄົນເຫັນບໍ່? ຢູ່ເທິງພຸ້ນນະ ແຕ່ວ່າມັນບໍ່ສູງ ມັນບໍ່ໃຫຍ່ເນາະ. ເພິ່ນຕັດເອົາອັນໃບມັນນະ ມາມຸງຖຽງໄຮ່ຖຽງສວນພີ່ນ້ອງເນາະ. ບາງຄົນກະມຸງຢູ່ບ້ານຫັ້ນນະ. ນີ້ ໂອ້ ອັນນີ້ມັນໜ້າຈະປິວມາຈາກອັນນັ້ນພີ່ນ້ອງເນາະ ເພາະວ່າສີ່ຫ້າມື້ນີ້ມັນມີອັນຟ້າລົມພີ່ນ້ອງເນາະ. ເພິ່ນກໍຈະປູກໝາກແຕງຈັ່ງຊີ້ພີ່ນ້ອງ ເຫັນບໍ່? ນີ້ ມັນຂຶ້ນດີພີ່ນ້ອງເນາະ. ນີ້ໝາກແຕງ ເຄືອໝາກແຕງພີ່ນ້ອງເນາະ. ນີ້ເພິ່ນຫາກໍປູກນີ້ນະ. ໂອ້ ອອກດີແຮງພີ່ນ້ອງເນາະ. ເພາະວ່າອັນນີ້ຈະເປັນໄຮ່ລົກໝົດເດີນີ້ເດີ ຈະເປັນໄຮ່ລົກເນາະ. ເພິ່ນຖາງ ຫຼືວ່າເອົາຈັກຕັດຫຍ້າມາຕັດ ແລ້ວເພິ່ນຈູດຫັ້ນນະ. ແລ້ວເວລາຝົນຕົກມາແລ້ວ ຫຼັງຈາກນັ້ນເພິ່ນກໍຈະປູກໝາກແຕງ ໝາກເຂືອ ໝາກຫຍັງມັນດີພີ່ນ້ອງເນາະ. ນີ້ກໍຈະເປັນຕູບ ຂໍອະນຸຍາດເດີເນາະ ນັ່ງພັກຜ່ອນຢູ່ນີ້ຄັກພີ່ນ້ອງເນາະ. ນີ້ ເພິ່ນກໍຈະເອົາອັນນີ້ເດ້ ເພິ່ນຈະເອົາອັນຢາງມັດເອົາພີ່ນ້ອງເນາະ ມັດ ນີ້ ຢາງມັດເອົາເລີຍ ເຫັນບໍ່? ອັນນີ້ເປັນບ່ອນເຮົາຍ່ອງ ເປັນຂອງອຸປະກອນແຕ່ງກິນມາຫຍັງຕ່າງໆ ພີ່ນ້ອງ ເປັນໝໍ້ເປັນຖ້ວຍ ເພິ່ນກໍຈະປະໄວ້ນີ້ແຫຼະພີ່ນ້ອງເນາະ. ນີ້ ໂອ້ ກາລົມເຢັນດີພີ່ນ້ອງເນາະ. ອັນນີ້ແມ່ນເພິ່ນເອີ້ນວ່າປານລົມບໍ? ມັນຈະເປັນແບບບັງລົມຫັ້ນພີ່ນ້ອງເນາະ ຫຼືວ່າບັງລົມ ບັງແດດ ບັງຝົນຫັ້ນລະພີ່ນ້ອງເນາະ ບໍ່ໃຫ້ອັນຝົນພະມາທາງຂ້າງຫັ້ນນະ. ເຂົາຈະບັງແບບຈັ່ງຊີ້ພີ່ນ້ອງເນາະ ແຕ່ວ່າອັນນີ້ມັນຈະພັງແລ້ວພີ່ນ້ອງເນາະ. ມັນພັງແລ້ວ. ດຽວບ່າວນຶກພາທຸກຄົນປີນມາເບິ່ງນີ້ເນາະ. ພຸ້ນ ບັນຍາກາດດີແຮງພີ່ນ້ອງເນາະ ພູເຂົາງາມ ຢູ່ທາງໄຊຍະພຸ້ນເດີພີ່ນ້ອງເນາະ ພຸ້ນ. ອັນຄວາຍອັນຕູນຫຼາຍພີ່ນ້ອງເນາະ ຫູຕູນຫັ້ນນະ ໂຕຕູນໂຕອ້ວນພີ່ນ້ອງເນາະ. ນີ້ເຫັນບໍ່? ບາງຄົນກໍຈະໄຖເນາະ ເອົາລົດໄຖຟອດມາໄຖເນາະ. ນີ້ ແດງໆຫັ້ນນະ ເພິ່ນອັນເອົາລົດມາໄຖເອົາພີ່ນ້ອງເນາະ. ສ່ວນຫຼາຍກໍຈະເປັນອັນດິນທາງຊົນເຜົ່າຍວນທາງເບື້ອງນັ້ນພຸ້ນພີ່ນ້ອງເນາະ. ນີ້ ເຫັນແລ້ວແບບຄິດຮອດພີ່ນ້ອງ ຄິດຮອດຕອນຍັງນ້ອຍຫັ້ນນະເນາະ. ນີ້ ຫົວສີໄຄເພິ່ນກໍປູກ. ຄິດຮອດຕອນນ້ອຍຕອນເດັກພີ່ນ້ອງເນາະ. ມາໄຮ່ມາສວນ ຄິດຮອດແຮງ. ເນາະ ມາໄຮ່ມາສວນແລ້ວຝົນຕົກຫັ້ນນະ ແບບຄິດຮອດແຮງພີ່ນ້ອງເອີຍ. ບ່າວນຶກຈອດລົດໄວ້ພຸ້ນພີ່ນ້ອງ. ດຽວເຫັນຫຍັງແບບແປກໆ ບ່າວນຶກກໍຈະຖ່າຍໃຫ້ທຸກຄົນໄດ້ເບິ່ງໄປເນາະ. ລົດກະດົນໆ ທ່ຽວໄປທ່ຽວມາເນາະ. ນີ້ເຫັນບໍ່ ລົດເນາະ ດົນໆ ປະມານເປັນຊົ່ວໂມງພຸ້ນແຫຼະ ຈຶ່ງເຫັນລົດຄັນໜຶ່ງມາພີ່ນ້ອງເນາະ. ບໍ່ວ່າລົດໃຫຍ່ລົດຈັກເນາະ ທາງນີ້ຫັ້ນນະ ລົດຈະບໍ່ຄ່ອຍມັກມາທ່ຽວຫຼາຍຫັ້ນນະ. ມັນເປັນທາງເຂົ້າໄປໃນໝູ່ບ້ານຊື່ໆເນາະ ມັນບໍ່ແມ່ນທາງຫຼວງທາງໃຫຍ່ຫັ້ນນະ. ບັນຍາກາດຄືດີແຮງພີ່ນ້ອງເນາະ. ໂອ້ ລົມພັດມາເບົາໆ ເຢັນໆ ໜ້ອຍໜຶ່ງເນາະ. ຄັກໆໆ ດີພີ່ນ້ອງເນາະ. ໂອເຄ ດຽວເດີນທາງກັນຕໍ່ພີ່ນ້ອງເນາະ. ເຫັນຫຍັງແປກ ບ່າວນຶກກໍຈະອັບເດດໃຫ້ທຸກຄົນໄດ້ເບິ່ງໄດ້ຊົມເດີເນາະ. ດຽວບ່າວນຶກກະຊິເດີນທາງຕໍ່ເນາະ. ສະຕາດເອົາລົດໄວ້ບັກໄກໆ ພີ່ນ້ອງ. ມານຳມໍໄຊຄືເກົ່າພີ່ນ້ອງເນາະ ຫຼືວ່າລົດຈັກເນາະ. ນີ້ ໂອ້ຍ ຄັກໆໆ ມື້ນີ້ກະບໍ່ໄດ້ມີແດດພີ່ນ້ອງເນາະ. ກະໂອເຄຢູ່ເນາະ. ດຽວເຮົາເດີນທາງຕໍ່ພີ່ນ້ອງເນາະ. ດຽວຈະຖ່າຍໃຫ້ທຸກຄົນໄດ້ເບິ່ງເສັ້ນທາງນີ້. ເສັ້ນທາງນີ້ມັນໂຄ້ງແຮງພີ່ນ້ອງເອີຍ ໂຄ້ງຄົດໄປຄົດມາພີ່ນ້ອງເນາະ ຄືງູລອຍນ້ຳ. ແຕ່ມັນມີຫີນເດ້ພີ່ນ້ອງ ເວລາຝົນຕົກກະບໍ່ຄ່ອຍຈະມື່ນ ຫຼືວ່າລື່ນຫັ້ນນະ. ໂອ້ ບັນຍາກາດດີແຮງ. ໂອ້ ລ້ຽງຄວາຍພຸ້ນ. ໂອ້ ທາງໂຄ້ງແຮງ. ອຶບ ວ້າວ ທາງໂຄ້ງແຮງພີ່ນ້ອງເອີຍ. ໂອ້ ຜູ້ບ່າວ ປ້າ ຂີ່ລົດໄວຂະໜາດ.